ະມາຣີວິວແມວຂອງຕົວເອງ ເຊິ່ງເປັນແມວປອມ. ສະບາຍດີທຸກໆຄົນ, ຍິນດີຕ້ອນຮັບເຂົ້າສູ່ເກມ PUBG Mobile ແລະ ມື້ນີ້ມີນາກໍຈະພາເຂົ້າໄປທ່ຽວໃນແຊນຮອກນັ້ນເອງເນາະ. ອັນບັນຍາກາດຊິວໆແບບນີ້ ເໝາະແກ່ການຫຼິ້ນເກມແບບຊິວໆ. ບອກເລີຍວ່າມື້ນີ້ບໍ່ມີຫົວຮ້ອນແນ່ນອນເນາະ. ເຮົາຈະຫຼິ້ນກັນໄປແບບຊິວໆກັນເລີຍ. ໂອ້ໂຫ ສີຈ້ອງບົວເອິມເຣິມຂະໜາດນີ້. PUBG ເປັນເກມຟຸ້ງຟຣິ້ງເນາະ ເໝາະສຳລັບທຸກເພດທຸກໄວເລີຍ. ໃກ້ຈະຮອດແລ້ວ. ໂອເຄ ຮອດແລ້ວ ເຮົາຈະຕ້ອງໄປຊອກປືນກັນກ່ອນເນາະ. ມາລຸ້ນກັນວ່າມື້ນີ້ຈະໄດ້ຈັກຄິວ. ໂອ້ ໄດ້ເວັກເຕີເນາະ. ເຮີ້ຍ ຄົນ ຄົນ ເຮີ້ຍ ຍິງມັນ ໄອ້ເຢ້ຍ ໂອ້ຍ ໄປຄົນໜຶ່ງ ກະສຸນເບິດ ກະສຸນເບິດ ໄອ້ ຍິງມັນ ຊ່ວຍແດ່ ຊ່ວຍໄວໆ ເອົາ ເອົາ ໄດ້ບໍ່ ໄດ້ບໍ່ ເຮີ້ຍ ມັນມີຄົນໜຶ່ງ ກູຫຼິ້ນແມ່ງລະແມ່ງ ນີ້ເກມເຫ້ຍ ມຶງຂັບເກມຫຼິ້ນແມ່ງ. What the fuck? ສະບາຍດີທຸກໆຄົນ, ຍິນດີຕ້ອນຮັບເຂົ້າສູ່ວລັອກຂອງມິນາກະເນາະ. ເຊິ່ງຊີວິດປະຈຳວັນຂອງມິນາກະກໍບໍ່ມີຫຍັງຫຼາຍເນາະ, ກໍຄືວ່າທຸກໆເຊົ້າຈະມານັ່ງຢູ່ບ່ອນນີ້ເລີຍເນາະ. ບ່ອນນີ້ເລີຍ, ນີ້ກໍຄືຂ້າງໜ້າຕ່າງ ຫຼືວ່າປ່ອງຢ້ຽມນັ້ນເອງເນາະ. ແລະສິ່ງທີ່ວ່າມິນາເຮັດກໍຄື ໂອ້ຍ ຊິກແພັກ ໂອ້ຍ ເບິ່ງແມ ສູງໆທັງນັ້ນເລີຍ. ໂອ້ໂຫຍ ກິນເຂົ້າແຊບແລ້ວນະຕອນນີ້. ມິນາພາທ່ຽວ ແລະສະຖານທີ່ທີ່ມິນາກຳລັງຈະພາໄປນັ້ນກໍຄື ຫ້ອງນ້ຳຄົນຈີນ ແລະໄຮໄລຂອງຫ້ອງນ້ຳຄົນຈີນນັ້ນກໍຄື ບໍ່ມີນ້ຳລ້າງກົ້ນ. ສະບາຍດີທຸກຄົນ, ມື້ນີ້ມິນາຈະມາສອນປັດຂົນຕານັ້ນເອງເນາະ. ເຊິ່ງໄອເທັມທີ່ເຮົາຕ້ອງມີມື້ນີ້ນັ້ນກໍຄື ນີ້ເລີຍ ມາສຄາຣານັ້ນເອງເນາະ. ເອົາເປັນວ່າເຮົາຈະເລີ່ມປັດກັນເລີຍເນາະ, ຈະເລີ່ມຈາກບ່ອນນີ້ໄປເລີຍ, ປັດໄປເລີຍເນາະທຸກຄົນ, ບໍ່ຕ້ອງຢ້ານອີ່ຫຍັງດອກ. ຕ້ອງຄ່ອຍໆປັດເນາະ, ເພາະວ່າບໍ່ຊັ້ນມັນຈະຖືກດັງຂອງເຮົານັ້ນເອງເນາະ, ເພາະວ່າຖ້າຟ້າວແຮງ ເອົາເປັນວ່າ ຖ້າຜູ້ໃດມັກຄລິບນີ້ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ມິນາເດີ. ບາຍບາຍ.